ສະບາຍດີ, ມື້ນີ້ມາສານກະຊອນຕອງປາແດກ ຫຼືວ່າສານກະຕ່ອງປາແດກກໍບໍ່ແມ່ນເນາະ. ແບບກະຊອນຕອງປາແດກ ຫຼືວ່າກະຕ່ອງປາແດກນີ້ກໍສານໄດ້ຫຼາຍແບບ, ສານໄດ້ຫຼາຍວິທີເນາະ. ວິທີນີ້ກໍວິທີໜຶ່ງທີ່ວ່າເຮັດງ່າຍໆ, ເອົາຕອກມາວາງສາມເສັ້ນ ແລ້ວກໍເອົາຕອກສານມາສານເຂົ້າໄປສາມເສັ້ນແບບນີ້. ເລີ່ມແລກເຮົາກໍໃຊ້ຕອກຫົກເສັ້ນ ສານແບບນີ້ເນາະ, ສານແລ້ວກໍຕອກເສັ້ນຢູ່ກາງນີ້ເຮົາກໍມາບິດເນາະ, ເຮົາບິດອອກມາໃຫ້ມັນມາຢູ່ຫວ່າງກາງ ລະຫວ່າງຕອກເສັ້ນນອນກັບເສັ້ນຕັ້ງນະ ໃຫ້ເປັນມຸມ 45 ອົງສານີ້ເນາະ. ແລ້ວເຮົາກໍເອົາຕອກນ້ອຍມາສານ. ເຮົາເລີ່ມສານເອົາຕອກນ້ອຍມາສານນີ້ແມ່ນໃຊ້ຕອກສານເສັ້ນດຽວ. ອັນນີ້ຂໍອະນຸຍາດຢຽບໄວ້ກ່ອນເນາະ ເພາະວ່າມັນຊິບໍ່ຢູ່. ເຮົາສານເລີ່ມແລກນີ້ມັນຕອກມັນຍ້າຍອອກເນາະ, ຕ້ອງຢຽບໄວ້ໃຫ້ມັນແໜ້ນກ່ອນ. ແລ້ວເຮົາກໍບິດຕອກນ້ອຍອ້ອມໄປ, ບິດຕອກນ້ອຍອ້ອມໄປ. ຫຼັງຈາກບິດອ້ອມໄປແລ້ວ ເຮົາກໍບິດອ້ອມສານກັບຄືນມາ. ສານເປັນລາຍຂັດແຫຼະພີ່ນ້ອງ, ສານງ່າຍໆ. ໄປຮອດບ່ອນມັນຄົດມັນໂຄ້ງແລ້ວ ເຮົາກໍໄດ້ບິດຕອກນ້ອຍຫັ້ນ ໃຫ້ມັນໄປຕາມໂຄ້ງຕາມມຸມຂອງມັນນະ, ບິດອ້ອມໄປອ້ອມມາ. ຫຼັງຈາກເຮົາບິດແລ້ວ ເຮົາກໍສານ ສານເປັນລາຍຂັດອ້ອມໄປ. ມາຮອດຝັ່ງເບື້ອງນີ້ແລ້ວ ເຮົາກໍບິດເສັ້ນຕອກນ້ອຍ ເຮົາກໍສານອ້ອມກັບຄືນ, ບິດສານກັບຄືນ. ແຕ່ວ່າເຮົາຕ້ອງສານເຂົ້າໃຫ້ມັນແຈບກັນເນາະ, ບໍ່ໃຫ້ມັນຫ່າງ. ເຮົາສານໄດ້ຖີ່ ສານໄດ້ແຈບເທົ່າໃດຍິ່ງດີ, ເພາະວ່າເວລາເຮົາໃຊ້ງານ ໃຊ້ເປັນກະຕ່ອງຕອງປາແດກນະ ມັນຕ້ອງການບໍ່ໃຫ້ຂີ້ສາປາແດກຫັ້ນອອກ. ມັນຈະມີເສດແກບເສດຮຳຢູ່ໃນປາແດກນັ້ນເນາະ, ເຮົາຕ້ອງການໃຫ້ມັນຕອງ ບໍ່ໃຫ້ມັນອອກ, ເຮົາຕ້ອງສານຖີ່ໆ. ສານບິດແລ້ວກໍອ້ອມສານກັບຄືນໄປ, ສານໄປເລື້ອຍໆ ພີ່ນ້ອງ, ຈົນວ່າເຮົາໄດ້ຮູບຊົງມັນຂຶ້ນມາປານນີ້. ມືເຮົາກໍກົດເອົາຮູບຊົງຂອງມັນ, ເຮັດລັກສະນະຄືກັນກັບເຮົາສານຂາເນາະ, ສານຂາ ສານນີ້ນະ, ສານກະຊື ບໍ່ສານອັນນີ້. ເຮົາຕ້ອງການຮູບຊົງແບບນີ້. ສານໄປເລື້ອຍໆ, ຫຼັງຈາກບິດຕອກແລ້ວ ເຮົາກໍສານກັບຄືນ ກັບໄປກັບມາ, ພະຍາຍາມສານໄປແບບນີ້, ຈັດຕອກເຂົ້າໃຫ້ມັນແໜ້ນ ໃຫ້ມັນແຈບ. ສານກະຕ່ອງປາແດກນີ້ກໍມີຫຼາຍແບບຫຼາຍວິທີພີ່ນ້ອງ. ເຮົາຈະສານເປັນລາຍຂັດກໍທຳມະດາ ຫຼືເປັນແຜ່ນລາຍຂັດ ແລ້ວເຮົາກໍມາກໍ່ຕົວຂຶ້ນເປັນຮູບຊົງກະບອກ, ເຮັດແບບນັ້ນກໍໄດ້ຄືກັນ. ແລ້ວກໍອີກແບບໜຶ່ງ ເຮົາຈະສານເປັນວົງມົນ, ເຮົາສານເປັນວົງມົນ ແລ້ວກໍກໍ່ຕົວຂຶ້ນເປັນຊົງກະບອກຂຶ້ນມາກໍໄດ້ຄືກັນເນາະ. ອີກແບບໜຶ່ງ ເຮົາສານເປັນລາຍສາມ ສານເປັນແຜ່ນເນາະ, ໃສ່ຕອກນ້ອຍໆ ສານເປັນແຜ່ນ, ສານເປັນລາຍສາມ. ຫຼັງຈາກໄດ້ເປັນແຜ່ນແລ້ວ ເຮົາກໍຫາຂອບມາໃສ່ ບັງຄັບເຂົ້າຂອບຫັ້ນ ເຮົາເຮັດຂອບມັນນ້ອຍເນາະ ບໍ່ໄດ້ເຮັດຂອບໃຫຍ່ຄືເປັນແຜ່ນ. ເຮົາບັງຄັບໃຫ້ມັນເປັນຮູບຊົງກະບອກ ຍັດແຜ່ນສານລົງໃນຂອບເນາະ ເຮົາກໍຈະໄດ້ເປັນລັກສະນະກະທຸງ. ສານແບບນັ້ນກໍໄດ້ຄືກັນ. ແລ້ວກໍວິທີສານແບບນີ້ທີ່ພວມສານຢູ່ນີ້ກໍເປັນວິທີໜຶ່ງ. ເພາະວ່າມີຫຼາຍວິທີເນາະ ແລ້ວແຕ່ຜູ້ມັກເຮັດງ່າຍແບບໃດກໍເຮັດ. ນີ້ເຮັດຂອງໃຊ້ພາຍໃນບ້ານໃນເຮືອນຂອງເຮົາພີ່ນ້ອງ ເຮັດງ່າຍໆ ເຮັດເອົາເອງ. ສານຂຶ້ນມາໄດ້ປະມານນີ້ ກໍຖືວ່າຢາກພໍແລ້ວເນາະ. ຕອນນີ້ຕອກສັງເຮົາກໍຖີ່ເຂົ້າຫາກັນເນາະ ໝາຍຄວາມວ່າມາຫຍັບຖີ່ເຂົ້າຫາກັນ ເວລາສານມັນຈະບໍ່ຢາກເຂົ້າ ຕອກສັງຖີ່ແລ້ວມັນຈັດບໍ່ເຂົ້າເນາະ. ເຮົາພະຍາຍາມກົດຕອກລົງ ກົດຕອກສານລົງໃຫ້ມັນແຈບ. ຕ້ອງບິດຕອກສານນີ້ເນາະ ຖ້າເຮົາພັບໄປຊື່ໆມັນຊິຫັກເນາະ ເຮົາຕ້ອງໄດ້ບິດ ບິດແລ້ວມັນຈະບໍ່ຫັກ. ຖ້າຕອກເຮົາບໍ່ໜຽວ ເຮົາກໍໃສ່ນ້ຳ ສີດນ້ຳໃສ່ ເພື່ອເຮົາບິດຕອກນັ້ນມັນງ່າຍ. ສານກັບຄືນໄປອີກບາດໜຶ່ງ. ສານແລ້ວກໍກົດລົງ. ຕອນນີ້ຕອກມັນຈຸ້ມກັນຢູ່ເນາະ ເຮົາຕ້ອງໄດ້ພະຍາຍາມ. ເຮົາສານສ່ຳນີ້ກໍຖືວ່າພໍແລ້ວເນາະ ມາຫັກສົ້ນຕອກອອກ. ຈາກນີ້ເຮົາກໍຕັດສ່ວນທີ່ມັນເຫຼືອນີ້. ແລ້ວເຮົາກໍຫາໄມ້ມາໄວ້ເຮັດຂອບ ເອົາໄມ້ຕອກທຳມະດາ ໄມ້ຕອກແບບເຮົາສານຄັ້ງແລກ ເອົາຈັກສອງເສັ້ນເນາະ ມາດາມເຂົ້າທາງໃນນັ້ນສອງເສັ້ນ ແລ້ວກໍເອົາມາໃສ່ທາງນອກອີກສອງເສັ້ນ ເພື່ອໃຫ້ຕົວຂອບມັນແຂງ. ເອົາມາມັດທາບໃສ່ກັນແບບນີ້ ແລ້ວເຮົາກໍຖັກຂອບເລີຍ. ຖັກຂອບທຳມະດາ ຂອບຫ່າງໆໄປກໍໄດ້ພີ່ນ້ອງ. ອັນນີ້ເຮົາມັດສົ້ນຕອກນີ້ໄວ້ສາກ່ອນ ມ້ວນສົ້ນຕອກນີ້ເຂົ້າເພື່ອເຮົາຂອບງ່າຍ. ເຮົາກໍມັດໄວ້ແບບນີ້ ມັດໄວ້ແບບນີ້ແລ້ວເຮົາກໍຂອບ ມັນຈະຂອບງ່າຍ. ເສັ້ນຂອບນີ້ເຮົາກໍເອົາເຊືອກເສັ້ນນ້ອຍໆກໍໄດ້ເນາະ ເປັນເສັ້ນພລາສຕິກ ຫຼືວ່າເປັນຫວາຍກໍໄດ້ ເສັ້ນພລາສຕິກນີ້ກໍໄດ້. ເຮົາເຮັດເປັນເສັ້ນນ້ອຍໆ ແລ້ວກໍມາຖັກຂອບ. ເຮັດຂອບໄລຍະຫ່າງໆກໍໄດ້. ຖັກສອດເຂົ້າໄປເທື່ອທີໜຶ່ງ ສອດເຂົ້າໄປເທື່ອທີສອງ ເທື່ອທີສາມກໍສອດໄປທາງຂ້າງ ສອດສາມເທື່ອນີ້ກໍພໍ ບໍ່ຮອດສີ່ຂັ້ນຕອນ ເອົາແຕ່ສາມຂັ້ນຕອນນີ້ກໍໄດ້. ດຶງບ່ວງທີໜຶ່ງ ດຶງບ່ວງທີສອງ ແລ້ວກໍດຶງບ່ວງທີສາມໄປທາງຂ້າງນີ້. ສ່ຳນີ້ມັນກໍຢູ່ແລ້ວ. ອັນນີ້ເຮົາຂອບມາໄດ້ສຳເລັດແລ້ວ ເຮົາກໍມາຈັດແປງທາງນີ້. ບ່ອນສົ້ນນີ້ ບ່ອນສົ້ນທີ່ເຮົາຈະຈັບເປັນດ້າມຂອງມັນໃຊ້ງານເນາະ, ຫາໄມ້ມາເຮັດດ້າມ ເຮັດຄັນ ເຮັດດ້າມມັນ. ໄມ້ມາສຽບເຂົ້າແລ້ວກໍມັດ ມັດດ້າມໆຂຶ້ນມາ ມັດຂຶ້ນມາແລ້ວກໍມາມັດຫຸບບ່ອນນີ້. ມັດແນວໃດກໍໄດ້ ມັດໃຫ້ມັນຢູ່ ມັດໃຫ້ມັນແໜ້ນເນາະ. ແລ້ວເຮົາກໍຕັດສ່ວນຕອກທີ່ເຫຼືອນັ້ນອອກ. ສ່ຳນີ້ແລ້ວເຮົາກໍຫາເຊືອກນ້ອຍມາມັດເອົາໄວ້ສຳລັບຫ້ອຍເນາະ. ເວລາເຮົາບໍ່ໄດ້ໃຊ້ງານ ເຮົາຈະຫ້ອຍໄວ້ໃນຝາເຮືອນຄົວຂອງເຮົາ. ເອົາເຊືອກນ້ອຍມາມັດໃສ່ບ່ອນຂໍມັນນີ້ ນີ້ ມັດນີ້ແລ້ວກໍສຳເລັດພີ່ນ້ອງ. ເຮັດກະຊອນຕອງປາແດກ ຫຼືວ່າກະຕ້ອງປາແດກ ເຮັດໄວ້ໃຊ້ເນາະ ເຮັດງ່າຍໆ ສານຄາວດຽວໜຶ່ງກໍແລ້ວພີ່ນ້ອງ ໝຸດດຽວ ເຮັດໄວ້ໃຊ້ໃນຄົວເຮືອນຂອງເຮົາ.